ເອົາເລີຍ. ກ່ອນອື່ນເນາະ ຂໍສະແດງຄວາມເຄົາລົບນັບຖືມາຍັງອາຈານປະຈຳວິຊາ ອາຈານ ສິດສະນຸກ ພຸດທະວົງ ແລະ ໝູ່ເພື່ອນປະຈຳຫ້ອງຟີຊິກປີ 3. ມື້ນີ້ແມ່ນກຸ່ມໜຶ່ງຈະໄດ້ອອກມາເຮັດການທົດລອງໃນວິຊາຟີຊິກທາດໄຫຼ. ໃນຫົວຂໍ້ການທົດລອງແມ່ນເຄື່ອງອັດໄຮໂດຣລິກ ແລະ ການທົດລອງຂອງເຮົາແມ່ນນຳໃຊ້ເປັນລິບຍົກລົດເນາະ, ຊື່ການທົດລອງຂອງເຮົາໃນມື້ນີ້. ໂດຍໃນກຸ່ມທີໜຶ່ງປະກອບມີ ໜຶ່ງ ທ້າວ ທະວັດໄຊ ທອງອຸດົມ, ສອງ ນາງ ໄກນິກອນ ພັນວິໄລ, ສາມ ນາງ ເພັດສະໄໝ ເກດຕະວົງ, ສີ່ ນາງ ພອນສະຫວັນ ຍຳປານາ, ຫ້າ ນາງ ຕ່າຍ ເລືອງວັນໄຊ. ໂດຍຂັ້ນຕອນທີໜຶ່ງໃນມື້ນີ້ແມ່ນເຮົາຈະສະເໜີອຸປະກອນໃນການນຳມາສ້າງເປັນການທົດລອງເນາະ, ໂດຍໃຫ້ໄກນິກອນເປັນຜູ້ສະເໜີ. ອຸປະກອນຂອງເຮົາກໍມີຢູ່ແປດຢ່າງເນາະ, ໜຶ່ງ ກະດາດ, ສອງ ສາຍສະໂລມ, ສາມ ສະແລງສີ່ອັນ, ສີ່ ມີດຕັດ, ຫ້າ ແທ່ງກາວ, ຫົກ ປືນກາວ, ເຈັດ ລົດໜຶ່ງຄັນ, ແປດ ນ້ຳແດງ. ຕໍ່ໄປເພັດສະໄໝລາຍງານຕໍ່. ຕໍ່ວິທີສ້າງ, ວິທີສ້າງກ່ອນອື່ນເຮົາກໍກຽມຕັດເຈ້ຍກະດາດໃຫ້ເປັນແທ່ງ, ແທ່ງເສົານີ້ມີສອງອັນ, ແລ້ວກໍອັນນີ້ແທ່ງຫຍ້ອມມີສອງອັນ, ແລ້ວກໍຖານ, ຖານກໍຄືພື້ນໜຶ່ງອັນ. ຫຼັງຈາກນັ້ນເຮົາຕິດສະແລງໃສ່ເສົານີ້ສອງຂ້າງ ຂ້າງລະອັນ. ແລ້ວຕັ້ງເສົານີ້ໃສ່ກັບຖານເບື້ອງລະອັນແບບນີ້ ໂດຍທີ່ວ່າເຮົາໃຊ້ປືນກາວ ຫຼືວ່າກາວຕິດຈອດກັບຖານ. ຫຼັງຈາກນັ້ນເຮົາເອົານ້ຳແດງໃສ່ໃນສະແລງສອງອັນນີ້ ຄືຕົວນີ້ທີໜຶ່ງ ທີສອງ ແລ້ວຕິດແທ່ງນີ້ ແທ່ງຫຍ້ອມນີ້ໃສ່ພື້ນຂອງອັນສະແລງຂ້າງລະອັນ ຂ້າງນີ້ກັບຂ້າງນີ້. ຕົວຕໍ່ໄປກໍຄືເອົາອັນນ້ຳແດງເຂົ້າໄປໃນສະແລງສອງອັນ ອັນທີໜຶ່ງ ອັນທີສອງ. ຫຼັງຈາກນັ້ນຕໍ່ສາຍສະໂລມນີ້ໃສ່ທີໜຶ່ງ ທີສອງ ຕໍ່ໃສ່ຕົວທີສາມ ທີສີ່. ຫຼັງຈາກນັ້ນເອົາສະແລງຕົວທີສາມກັບທີສີ່ນີ້ຕິດໃສ່ກັບຖານ. ຫຼັງຈາກນັ້ນກໍສິ້ນສຸດໃນການສ້າງອຸປະກອນເຄື່ອງນີ້. ໂດຍຕໍ່ໄປແມ່ນຈະເປັນການສາທິດການນຳໃຊ້. ຂໍໂທດພະນັກງານຍົກ. ໂດຍການສາທິດຂອງເຮົາເນາະ ແມ່ນລິບຍົກລົດເຮົາ ເຮົາໄດ້ເຮັດມາຈາກຊີວິດຕົວຈິງ ຫຼືວ່າອຸປະກອນຕົວຈິງເນາະ. ໂດຍອຸປະກອນນີ້ຈະຖືກນຳໃຊ້ຢູ່ໃນອູ່ສ້ອມແປງລົດໃຫຍ່ທົ່ວໄປເນາະ ເກືອບທຸກໆອູ່ເນາະ. ໂດຍການນຳໃຊ້ແມ່ນຈາກປົກກະຕິລົດທີ່ມີບັນຫາ ຫຼືວ່າຕ້ອງການສ້ອມແປງ ຈະເຂົ້າມາອູ່ສ້ອມລົດ ແລ້ວຖອຍເຂົ້າມາຢູ່ໃນລິບຍົກລົດ ແລ້ວຈະມີການນຳຍົກລົດຂຶ້ນເພື່ອສ້ອມແປງນຳພື້ນ. ໂດຍໃນການທົດລອງຄັ້ງນີ້ແມ່ນເຮົາສ້າງໃຫ້ສອດຄ່ອງກັບຫົວຂໍ້ຂອງບົດຮຽນ ກໍຄືເຄື່ອງອັດໄຮໂດຣລິກ ໂດຍເຮົາຈະໃຊ້ແຮງດັນຈາກນ້ຳເປັນຕົວຍົກ ແລະ ຕົວດັນລົງ. ເມື່ອຍົກຂຶ້ນມາແບບນີ້ແລ້ວເນາະ ໃນຊີວິດຕົວຈິງກໍຈະມີຊ່າງສ້ອມແປງສາມາດເຂົ້າໄປທາງພື້ນໄດ້ ແລ້ວສາມາດສ້ອມແປງລົດໄດ້. ແຕ່ວ່າເຮົາເຮັດໃນຊີວິດຕົວຈິງມັນຈະເປັນເຫຼັກສອງອັນທີ່ເປັນງ່າມເນາະ, ແຕ່ວ່າໃນການສ້າງຂອງເຮົາ ເຮົາເຮັດເປັນຖານ ເພາະວ່າອຸປະກອນທີ່ເຮົານຳໃຊ້ມັນເປັນກະດາດເນາະ, ຢ້ານມັນບໍ່ສາມາດຮັບນ້ຳໜັກຂອງລົດໄດ້. ແຕ່ວ່າໃນຊີວິດຕົວຈິງມັນຈະເປັນເຫຼັກເນາະ, ເປັນງ່າມສອງງ່າມ. ຫຼັງຈາກນັ້ນເມື່ອມີການສ້ອມແປງລົດຮຽບຮ້ອຍເນາະ, ຊ່າງກໍຈະໄດ້ເອົາລົດລົງພື້ນແລ້ວກໍສົ່ງຄືນໃຫ້ລູກຄ້າເນາະ, ຖືວ່າເປັນອັນເສັດສິ້ນ. ອັນນີ້ເນາະ ຂໍອະນຸຍາດເວົ້າເຖິງຜົນປະໂຫຍດໃນການໃຊ້. ຜົນປະໂຫຍດ ໃນການໃຊ້ລິບຍົກລົດນີ້ ຜົນປະໂຫຍດຫຼັກໆແມ່ນໃຊ້ເພື່ອປະຢັດແຮງງານຂອງຄົນ ໃຊ້ໃນອູ່ສ້ອມແປງ ເພື່ອຍົກລົດໃຫຍ່ ຫຼືວ່າລົດທີ່ມີຂະໜາດໃຫຍ່ ຊຶ່ງຄົນບໍ່ສາມາດຍົກໄດ້ ໃຊ້ເພື່ອປະຢັດແຮງງານຂອງຄົນ ແລະ ບ່ອນທີ່ມັນຖືກໃຊ້ໃນຊີວິດປະຈຳວັນ ໃຊ້ຕົວຈິງກໍຄື ອູ່ສ້ອມແປງ ຫຼືວ່າອູ່ສ້ອມລົດທົ່ວໆໄປ ໃຊ້ໄວ້ເພື່ອຍົກລົດໃຫຍ່.